ບາຍດີທ່ານຜູ້ຊົມທີ່ເຄົາລົບ, ເພື່ອນມິດລາຍການທຸກໆທ່ານ. ຂໍຕ້ອນຮັບທ່ານເຂົ້າສູ່ລາຍການຄົວສັນຈອນ, ເຊິ່ງເປັນລາຍການໜຶ່ງທີ່ນຳສະເໜີກ່ຽວກັບອາຫານຫຼາກຫຼາຍປະເພດ, ບໍ່ວ່າຈະເປັນອາຫານພື້ນບ້ານຂອງແຕ່ລະທ້ອງຖິ່ນທີ່ມີເອກະລັກສະເພາະ ຫຼື ອາຫານຕ່າງປະເທດທີ່ມີຄຸນປະໂຫຍດທາງດ້ານໂພຊະນາການ, ເພື່ອເປັນການພັດທະນາອາຫານລາວໃຫ້ມີຊື່ສຽງ, ໃຫ້ມີຫຼາຍລົດຊາດ, ຫຼາຍສີສັນຂອງແຕ່ລະເມນູອາຫານ, ເພື່ອໃຫ້ທ່ານຜູ້ຊົມໄດ້ຮຽນຮູ້ວິທີປຸງແຕ່ງອາຫານປະເພດຕ່າງໆ ຜ່ານທາງລາຍການຄົວສັນຈອນ. ເຊິ່ງໃນອາທິດນີ້ຈະພາທ່ານມາຮູ້ຈັກກັບຮ້ານເຂົ້າປຸ້ນແຈ່ວຂີງ. ດັ່ງທີ່ຮູ້ກັນແລ້ວວ່າ ຮ້ານເຂົ້າປຸ້ນແຈ່ວຂີງມີຫຼາຍຮ້ານ, ຫຼາຍສະຖານທີ່, ແຕ່ໃນມື້ນີ້ຈະພາທ່ານໄປຮູ້ຈັກກັບຮ້ານອາຫານເຂົ້າປຸ້ນແຈ່ວຂີງ ເຊິ່ງຕັ້ງຢູ່ບ້ານທ່າງ່ອນ ເມືອງໄຊທານີ ນະຄອນຫຼວງວຽງຈັນ ແລະ ຮ້ານນີ້ມີຈຸດພິເສດແນວໃດ? ມີອາຫານປະເພດໃດແດ່? ຂໍເຊີນທ່ານຕິດຕາມຊົມ. ຮ້ານອາຫານເຂົ້າປຸ້ນແຈ່ວຂີງທ່າງ່ອນ ເປັນຮ້ານອາຫານແບບທຳມະຊາດ, ອາກາດບໍລິສຸດ, ປອດໂປ່ງ. ຮ້ານຕັ້ງຢູ່ລຽບສາຍນ້ຳງື່ມ, ມີລົມພັດຜ່ານເຢັນດີ, ເໝາະແກ່ການກິນອາຫານທີ່ແຊບຊ້ອຍ, ຊົມວິວທີ່ສວຍງາມ. ຖ້າທ່ານໃດສົນໃຈຢາກມາສຳຜັດ, ມາແວ່ຊີມຄວາມແຊບຄວາມນົວ, ກໍສາມາດມາໄດ້ ສະຖານທີ່ຫ່າງຈາກຕົວເມືອງໄປປະມານ 20 ກິໂລແມັດ. ເສັ້ນທາງທີ່ໄປກໍສະດວກສະບາຍ. ຮ້ານເຂົ້າປຸ້ນແຈ່ວຂີງໄດ້ເລີ່ມເປີດໃຫ້ບໍລິການລູກຄ້າໃນຕົ້ນປີ 2024 ເປັນຕົ້ນມາ. ພາຍໃນຮ້ານມີສິ່ງອຳນວຍຄວາມສະດວກ, ໂດຍສະເພາະມີສະຖານທີ່ກວ້າງຂວາງ, ມີບ່ອນນັ່ງກິນອາຫານທີ່ສະອາດຈົບງາມ, ມີອາຫານຫຼາກຫຼາຍຊະນິດ ເຊັ່ນ ປີ້ງໄກ່, ກຸ້ງເຕັ້ນ, ແກງໜໍ່ໄມ້ ແລະ ອື່ນໆອີກ ໄວ້ຄອຍບໍລິການທ່ານ. ຍ້ອນຫຍັງ ແຮງຈູງໃຈອັນໃດ ຈຶ່ງເກີດມີຮ້ານອາຫານເຂົ້າປຸ້ນແຈ່ວຂີງທ່າງ່ອນ? ທ່ານນາງ ນະຄອນວຽງ ຫຼວງສີໂຍທາ ໄດ້ກ່າວວ່າ. ສະບາຍດີ, ຂ້າພະເຈົ້າຊື່ນາງ ນະຄອນວຽງ ຫຼວງສີໂຍທາ, ເປັນເຈົ້າຂອງຮ້ານເຂົ້າປຸ້ນແຈ່ວຂີງແຄມງື່ມເຈົ້າ. ຢາກມາເວົ້າທີ່ໄປທີ່ມາຂອງຮ້ານເຂົ້າປຸ້ນແຈ່ວຂີງຂອງເຮົາ ກໍ່ສ້າງຕັ້ງທີແລກເນາະເຈົ້າ. ເມື່ອກ່ອນເຮົາເປີດຮ້ານຊີ້ນດາດ ມີສາຂາໜຶ່ງ ແລ້ວກະມີສາຂາສອງ ແລ້ວກະຢາກຂະຫຍາຍທຸລະກິດເຂົ້າປຸ້ນແຈ່ວຂີງແຄມງື່ມ ມາເຫັນສະຖານທີ່ຂອງເຮົາເອງເນາະ ເໝາະສົມ, ບັນຍາກາດມັນດີ ແລ້ວກະຄຶດຢາກມາເຮັດທຸລະກິດເພີ່ມເຕີມອີກ ກະຄືຮ້ານເຂົ້າປຸ້ນແຈ່ວຂີງແຄມງື່ມ. ເລີ່ມກໍ່ຕັ້ງທີແລກກະຫ້າຕູບ, ດຽວນີ້ຂະຫຍາຍໄປຂະຫຍາຍມາຮອດ 21 ຕູບ ແລ້ວມີໂຕະເພີ່ມອີກ 15 ໂຕະ. ອາຫານຂອງເຮົາໃໝ່ສົດສະອາດທຸກມື້ເນາະເຈົ້າ. ທີ່ສຳຄັນວັດຖຸດິບຂອງເຮົາ ແມ່ນຂ້າພະເຈົ້ານີ້ແຫຼະໄປຊື້ເອງ, ເລືອກຈັດສັນອາຫານທີ່ວ່າງາມສະອາດ. ທີ່ສຳຄັນແມ່ນແປ້ງເຂົ້າປຸ້ນຂອງເຮົາ, ເຮົາຕີໃໝ່ເອງທຸກມື້, ຈະບໍ່ໃຫ້ແປ້ງເຫຼືອ, ຖືວ່າຂາຍເບິດ 5 ໂມງແລ້ວກະຈົບ. ທີ່ສຳຄັນມາຮ້ານເຮົາບໍ່ແມ່ນແຕ່ເຂົ້າປຸ້ນແຈ່ວຂີງ, ມີອາຫານເມນູ ອາຫານຫຼາກຫຼາຍເມນູ, ອາຫານຕາມສັ່ງ, ພິເສດແມ່ນກຸ້ງເຕັ້ນ, ກ້ອຍປາເຄິງ, ຕົ້ມຍຳປາເຄິງ, ແລ້ວພິເສດແມ່ນແກງໜໍ່ໄມ້ຂອງເຮົາ ແຊບ. ໜໍ່ໄມ້ນີ້ຕາມລະດູການເດີ, ຊ່ວງນີ້ແມ່ນໜໍ່ໄມ້ລ້ຽງນ້ອງ ປົ່ງໃໝ່ໆ ຂອງເຮົາຈະຕົ້ມໃໝ່ທຸກມື້. ແລ້ວກະຕຳບັກຫຸ່ງ, ມາຮ້ານເຮົາຕ້ອງໄດ້ກິນຕຳບັກຫຸ່ງ ແລ້ວກະຕຳທະເລລວມ, ມີຫຼາຍຕຳ, ພິເສດແມ່ນຕຳກ້ວຍທານີ ແລະ ຕຳໝາກຕ້ອງ. ມາຮ້ານນີ້ຕ້ອງໄດ້ມາຈັດເລີຍ. ແລະທີ່ສຳຄັນແມ່ນລູກຄ້າມີທັງເກົ່າ ແລະໃໝ່ ມາຫຼາຍໆຕະຫຼອດເລີຍຮ້ານເຮົາ. ຖືວ່າການທີ່ວ່າເຮົາເປີດຮ້ານເຂົ້າປຸ້ນແຈ່ວຂີງ ຖືວ່າຕອບໂຈດກັບລູກຄ້າ ແລະມັນເປັນສະຖານທີ່ທີ່ພັກຜ່ອນຢ່ອນໃຈ, ຜູ້ໃດມາກະໄດ້. ອາຫານລາຄາບໍ່ໄດ້ແພງ, ລາຄາເປັນກັນເອງຮ້ານເຮົານະ. ບໍ່ໄດ້ມີວ່າຊິຂາຍລາຄາແພງ ເພາະວ່າສະຖານທີ່ເຮົາບໍ່ໄດ້ເຊົ່າ, ຂອງເຮົາເອງເຈົ້າ. ຂອງເຮົາມີຮ້ານເຂົ້າປຸ້ນແຈ່ວຂີງແລ້ວ, ມີຮ້ານຊີ້ນດາດເດີ, ຮ້ານບຸບເຟ ຕັກແບບບໍ່ອັ້ນ, ຮ້ານຊີ້ນດາດຊາໂກະ ເຂົ້າຮ່ອມໂຮງຮຽນມັດທະຍົມທ່າງ່ອນ. ລູກຄ້າທ່ານໃດກາຍໄປກາຍມາອີ່ມເຂົ້າປຸ້ນແຈ່ວຂີງແລ້ວ ສາມາດໄປແວະຊົມບຸບເຟຂອງເຮົາໄດ້. ທີ່ ທີ່ສຳຄັນຂອງແມ່ຄົວເຮົາ ເຮົາຈັດສັນເອົາແມ່ຄົວທີ່ມີສີມື ແລະ ຊຳນານມາກ່ອນ 5 ປີ ແລ້ວຕ້ອງແຕ່ງກິນໃຫ້ມັນແຊບ ຖືກໃຈລູກຄ້າ. ແຜນການຂອງຕໍ່ໜ້າຂອງຮ້ານເຮົາຊິມີການຂະຫຍາຍ ມີຫ້ອງແອ ແລະກະຫ້ອງສ່ວນຕົວ. ໄວໆນີ້ບໍ່ດົນ ຖ້າລູກຄ້າມາບໍ່ສະດວກນັ່ງຕູບ ຢາກເປັນນັ່ງເປັນຫ້ອງແອ ເຮົາຊິມີໄວໆນີ້. ຮ້ານຂອງແມ່ຄ້າແມ່ນຕັ້ງຢູ່ ຄັນຊິວ່າເປັນລະຫວ່າງສອງບ້ານ ບ້ານທ່າງ່ອນ ແລະ ທ່າສະຫວ່າງ. ຄັນລູກຄ້າມາແຕ່ທາງວຽງ ລະແມ່ນສົ້ນຂົວທ່າງ່ອນ ລະແມ່ນທາງລ້ຽວຂວາລົງມາ ລະແມ່ນຮ້ານຂອງເຮົາເລີຍ ຮ້ານເຂົ້າປຸ້ນແຈ່ວຂີງເຈົ້າ. ຍ້ອນຄວາມມັກຮັກທາງດ້ານການແຕ່ງຢູ່ຄົວກິນ, ດັ່ງນັ້ນ ທ່ານຈຶ່ງໄດ້ເກັບກ່ຽວເອົາປະສົບການຈາກການໄປທ່ອງທ່ຽວແຕ່ລະເຂດແຂວງ, ສຶກສາກັບໝູ່ຄູ່ຫຼາຍໆຮ້ານ, ບວກກັບຕົນເອງມີຄວາມຮູ້ພື້ນຖານທາງດ້ານຮ້ານອາຫານມາກ່ອນ, ຈຶ່ງໄດ້ຕັດສິນໃຈສ້າງຮ້ານເຂົ້າປຸ້ນແຈ່ວຂີງທ່າງ່ອນຂຶ້ນມາ. ນອກຈາກເຂົ້າປຸ້ນແຈ່ວຂີງແລ້ວ, ພາຍໃນຮ້ານຍັງມີອາຫານຕາມສັ່ງ, ເຊິ່ງມີຫຼາກຫຼາຍເມນູໄວ້ຄອຍບໍລິການລູກຄ້າ ດ້ວຍລົດຊາດທີ່ແຊບນົວ ຈາກແມ່ຄົວທີ່ມີປະສົບການຫຼາຍກວ່າ 10 ປີ. ເມື່ອທ່ານໄດ້ໄປໃຊ້ບໍລິການຢູ່ຮ້ານນີ້ແລ້ວ, ຮັບປະກັນວ່າຈະບໍ່ຜິດຫວັງ. ຈຸດພິເສດຂອງຮ້ານໃນການປຸງແຕ່ງອາຫານສູດຕ່າງໆ, ແມ່ຄົວຈະບໍ່ເນັ້ນໃສ່ແປ້ງນົວ. ທັງນີ້ກໍເພື່ອຮັກສາສຸຂະພາບຂອງຜູ້ບໍລິໂພກ, ເຊິ່ງອາຫານກໍມີຫຼາກຫຼາຍເມນູໃຫ້ທ່ານໄດ້ເລືອກຊີມຕາມໃຈ. ຮ້ານອາຫານເຂົ້າປຸ້ນແຈ່ວຂີງ ນອກຈາກອາຫານແຊບ, ສະອາດແລ້ວ, ຍັງມີສະຖານທີ່ຈອດລົດກໍກວ້າງຂວາງ, ອາກາດປອດໂປ່ງ. ສະນັ້ນ, ໃນມື້ນີ້ລາຍການຄົວສັນຈອນຈະຂໍນຳສະເໜີການເຮັດເຂົ້າປຸ້ນແຈ່ວຂີງ ສູດຮ້ານທ່າງ່ອນ. ແຊບຄືແນວໃດ, ເຮົາມາຮູ້ຈັກກັບເຄື່ອງປະກອບ ແລະ ຂັ້ນຕອນໃນການບີບເຂົ້າປຸ້ນແຈ່ວຂີງ. ເຄື່ອງປະກອບຈະມີ ແປ້ງເຂົ້າຈ້າວ, ແປ້ງເຂົ້າໜຽວ, ເກືອ. ເມື່ອຮູ້ກ່ຽວກັບເຄື່ອງປະກອບກັນແລ້ວ, ມາເບິ່ງການສາທິດບີບເຂົ້າປຸ້ນຕົວຈິງກັນເລີຍ. ບັດນີ້ເຮົາມາເບິ່ງການສາທິດວິທີເຮົາບີບເຂົ້າປຸ້ນເນາະ. ເຂົ້າປຸ້ນຂອງເຮົາເປັນແປ້ງໃໝ່ໆສົດໆເລີຍ, ຕີທຸກມື້. ແມ່ຄ້າຕີແປ້ງມື້ລະສອງເປົາ, ເສົາອາທິດສີ່ເປົາ, ຫ້າເປົາ. ເຈົ້າ. ເວລາເຮົາປະສົມມັນຕ້ອງໃສ່ເກືອໜ້ອຍໜຶ່ງໃຫ້ມັນມີລົດຊາດກົມກ່ອມ. ຕີແລ້ວ ແລ້ວເຮົາຊິມາໃສ່ເຟືອນ, ແລ້ວເຮົາຈະມາຕັກໃສ່ເຟືອນບີບເລີຍ. ເຮົາຈະບີບເທື່ອໜຶ່ງໃຫ້ມັນໄດ້ສາມບ່ວງ ຫຼືວ່າສີ່ບ່ວງ ແລ້ວແຕ່ລູກຄ້າສັ່ງ. ຖ້າລູກຄ້າສັ່ງມີອໍເດີມາຫຼາຍ ເຮົາຈະໃສ່ບີບຫຼາຍ. ແປ້ງໃສ່ຜ້າເຟືອນແລ້ວ ເຮົາຈະຫໍ່ເນາະລູກ, ຫໍ່. ຫໍ່ເຮົາຕ້ອງມີວິທີເອົາແຈມັນຮຸບເຂົ້າກັນ. ຫຼັງຈາກເຮົາໃສ່ເຟືອນແລ້ວ ເຮົາຈະເອົາມາບີບ, ແຕ່ວ່າຕອນນີ້ນ້ຳຟົດຫຼາຍ ມັນກໍບີບບໍ່ໄດ້ ເພາະວ່າເຮົາຈະໄດ້ຜ່ານ້ຳໃຫ້ມັນນ້ຳໝໍ້ບໍ່ຟົດ. ຖ້າມັນໝໍ້ຟົດ ມັນຈະເຮັດໃຫ້ເສັ້ນຂາດ. ຖ້າຄັນເຮົາຢາກໄດ້ເສັ້ນນ້ອຍ ເຮົາຍົກເຟືອນຂຶ້ນສູງ, ຖ້າເຮົາຢາກໄດ້ເສັ້ນໃຫຍ່ ເຮົາຍົກເຟືອນຕ່ຳ. ຕອນນີ້ເຮົາບີບເສັ້ນນ້ອຍ, ເຮົາບີບແລ້ວ ຖ້າແປ້ງມັນສຸກ ມັນຈະຟູຂຶ້ນເອງ, ຖ້າຄັນແປ້ງມັນບໍ່ສຸກ ມັນຈະຈົມລົງຄືເກົ່າ. ຫຼັງຈາກເຮົາບີບແລ້ວເນາະ ຮອດຂັ້ນຕອນເຮົາຊິຕັກເຂົ້າປຸ້ນອອກໄປລ້າງນ້ຳເຢັນ, ຕ້ອງໄດ້ລ້າງນ້ຳເຢັນ, ຖ້າບໍ່ລ້າງນ້ຳເຢັນມັນຮ້ອນໂພດ. ການເຮົາບີບເຮັດເຂົ້າປຸ້ນນີ້ນະ ເຮົາຕ້ອງພິຖີພິຖັນ ຕ້ອງສະອາດ. ແປ້ງເຂົ້າປຸ້ນນີ້ມັກຄວາມສະອາດ, ຖ້າຄັນບໍ່ສະອາດລະແປ້ງບູດເລີຍ. ບັດນີ້ເຮົາມາເບິ່ງລາຍການເຄື່ອງຄຽງຂອງມັນເນາະ, ຈະມີກະຫຼ່ຳ ລູກຄ້າ ລວກໃໝ່ໆ. ອັນນີ້ຜັກກ້ານຈອງ ກິນກັບເຄື່ອງຄຽງເຂົ້າປຸ້ນແຈ່ວຂີງ ຈະມີຜັກກ້ານຈອງ, ກະຫຼ່ຳ, ຫອມເປ, ຖົ່ວງອກ, ຂີງ, ປົ່ນ ໃສ່ບັກເຜັດ. ທ່ານຜູ້ຊົມໄດ້ເຫັນເຖິງເຄື່ອງປຸງອົງປະກອບກ່ອນຈະເປັນເຂົ້າປຸ້ນແຈ່ວຂີງກັນແລ້ວ. ພິເສດ ຮ້ານເຂົ້າປຸ້ນແຈ່ວຂີງທ່າງ່ອນ ໃນແຕ່ລະມື້ ເຈົ້າຂອງຮ້ານຈະເນັ້ນຄວາມໃໝ່, ຈະຄັ້ນແປ້ງ ແລະ ບີບເສັ້ນເຂົ້າປຸ້ນເອງໃນທຸກໆມື້. ນອກຈາກເຂົ້າປຸ້ນແລ້ວ, ອາຫານທີ່ມາປຸງແຕ່ງໃນແຕ່ລະເຍືອງນັ້ນ, ທາງຮ້ານເຂົ້າປຸ້ນແຈ່ວຂີງທ່າງ່ອນ ແມ່ນໄດ້ຄັດເລືອກເອົາວັດຖຸດິບທີ່ມີຄຸນນະພາບ ເພື່ອໃຫ້ລົດຊາດແຊບ ແລະ ເປັນເອກະລັກສະເພາະຂອງຮ້ານ ເຊັ່ນ ປະເພດປາ, ໄກ່, ລວມທັງພືດຜັກ ແມ່ນໃໝ່ສົດ ແລະ ສະອາດທຸກໆມື້. ຮ້ານອາຫານເຂົ້າປຸ້ນແຈ່ວຂີງທ່າງ່ອນ ເປີດບໍລິການທຸກໆມື້ ເລີ່ມແຕ່ເວລາ 10 ໂມງເຊົ້າ ຈົນເຖິງ 20 ໂມງແລງ. ທ່ານໃດທີ່ບໍ່ໄດ້ໄປລອງຊິມ ກໍສາມາດໄປໄດ້, ເຊິ່ງລາຄາກໍເປັນກັນເອງ. ມັກແບບໃດສາມາດສັ່ງແມ່ຄ້າຈັດໃຫ້ຕາມໃຈລູກຄ້າທີ່ມາໃຊ້ບໍລິການ. ສາມາດໂທສັ່ງຈອງໄດ້, ທາງຮ້ານກໍຍິນດີ. ສະຖານທີ່ຕັ້ງຢູ່ບ້ານທ່າງ່ອນ, ເມືອງໄຊທານີ, ນະຄອນຫຼວງວຽງຈັນ. ທາງລາຍການກໍຂໍຂອບໃຈຮ້ານເຂົ້າປຸ້ນແຈ່ວຂີງທ່າງ່ອນ ທີ່ໃຫ້ຄວາມຮ່ວມມືໃນການຖ່າຍທຳໃນຄັ້ງນີ້ ແລະ ຂໍຊົມເຊີຍຮ້ານເຂົ້າປຸ້ນແຈ່ວຂີງທ່າງ່ອນ ທີ່ມີຄວາມຕັ້ງໜ້າໃນການອະນຸລັກ ພັດທະນາສູດວິທີຂອງການປຸງແຕ່ງ ເພື່ອໃຫ້ສັງຄົມໄດ້ຮັບຮູ້ ແລະ ຮ່ວມອະນຸລັກສົ່ງເສີມອາຫານລາວ ໃຫ້ຍືນຍົງຄົງຢູ່ກັບຊາດລາວຕະຫຼອດໄປ. ສຳລັບມື້ນີ້ ສະບາຍດີ.